ໂອເຄ ສະບາຍດີເນາະ, ມື້ນີ້ເຮົາຈະມີໂປຣແກມໜຶ່ງ ຊື່ວ່າ Movavi ເນາະ Video Edit ເນາະ ສຳລັບການໃຊ້ຕັດຕໍ່ວິດີໂອເນາະ. ແນະນຳໂປຣແກມຕົວນີ້ແບບວ່າກະໂອເຄນະ ແບບເພີເຟັກກວ່າກັນ ໂດຍສະເພາະຄອມທີ່ສະເປັກບໍ່ສູງເນາະ ສາມາດໃຊ້ໂປຣແກມຕົວນີ້ໂອເຄເນາະ ແບບວ່າມັນບໍ່ຄ້າງເນາະ ເວລາເຮົາຈະຕັດຕໍ່ອີ່ຫຍັງຕ່າງໆເນາະ ມັນຈະບໍ່ຄ້າງເນາະ. ໂອເຄ ເຮົາມາເລີ່ມກັນເລີຍເນາະ. ກ່ອນອື່ນເນາະ ເຊື່ອມອິນເຕີເນັດເນາະ ເຊື່ອມອິນເຕີເນັດກ່ອນເນາະ. ເຊື່ອມອິນເຕີເນັດກ່ອນ. ໂອເຄ ເຊື່ອມອິນເຕີເນັດແລ້ວ ເຮົາມາເຂົ້າໄປທີ່ນີ້ເນາະ. ຜູ້ໃດມີບຣາວເຊີກໍເປີດບຣາວເຊີ ມີອິນເຕີເນັດກໍເປີດອິນເຕີເນັດ. ໂອເຄ ເຂົ້າມາທີ່ນີ້ແລ້ວ ລິງຫັ້ນຊິໄວ້ຢູ່ໃຕ້ລ່າງຂອງຄລິບເນາະ ຢູ່ດ້ານລ່າງ ຄືເວົ້າຄືພາສາໄທເນາະ ຢູ່ລຸ່ມຂອງຄລິບເນາະ. ເອົາລະ ລິງເຮົາຊິໄວ້ດ້ານລຸ່ມເນາະ ຊິເອົາລິງໄວ້ຢູ່ລຸ່ມເນາະ. ກໍຄືເມື່ອເຮົາເຂົ້າໄປໃນລິງແລ້ວເນາະ ເຮົາເຂົ້າໄປໃນລິງແລ້ວກະຊິເຫັນແບບນີ້ເນາະ ນີ້ເນາະ ເລື່ອນມາເບິ່ງພີ້ເນາະ ເລື່ອນມາເບິ່ງຢູ່ລຸ່ມພີ້ເນາະ ນີ້ເນາະ. ແລ້ວກໍກົດຕົວນີ້ເຂົ້າໄປເນາະ ກົດຕົວນີ້ເນາະ ເພື່ອທຳການດາວໂຫຼດເນາະ ເປັນຫວັດແດ່ໜ້ອຍໜຶ່ງ. ເມື່ອກົດເຂົ້າມາແລ້ວກໍຖ້າເນາະ ຖ້າເຫັນໜ້າອື່ນນີ້ແມ່ນຄລິກອອກເນາະ ແຕ່ຖ້າເຫັນໜ້າຕົວນີ້ແລ້ວ ເມື່ອກົດເຂົ້າໄປແລ້ວ ກົດເຂົ້າຕົວນັ້ນເນາະ ກົດຢູ່ລິງລຸ່ມສຸດຕົວນີ້ເນາະ ເບິ່ງເນາະ ກົດຕົວນີ້ມັນຈະຂຶ້ນມາໜ້ານີ້ເນາະ ຂຶ້ນມາໜ້ານີ້ ແລ້ວມັນຈະຂຶ້ນຕົວນີ້ມານີ້ ນີ້ເນາະ ຂຶ້ນຕົວນີ້ມາ ແລ້ວກະເລືອກຊ່ອງທີ່ເຮົາຈະໄວ້ເນາະ ແລ້ວແຕ່ເນາະ. ນີ້ຄືຂ້ອຍໄວ້ຢູ່ຊ່ອງດາວໂຫຼດເນາະ ຊ່ອງດາວໂຫຼດເນາະ ແລ້ວກະກົດສະຕາດ ແລ້ວມັນກະໂຫຼດເລີຍເນາະ. ໂອເຄ ເມື່ອມັນດາວໂຫຼດແລ້ວເນາະ ເມື່ອດາວໂຫຼດແລ້ວເນາະ ດຽວລິງຕົວນີ້ຫັ້ນຊິປະໄວ້ ຜູ້ໃດມັກຊິປະໄວ້ຢູ່ລຸ່ມຂອງຄລິບເນາະ ຢູ່ກ້ອງຄລິບເນາະ ກະຊິມີດອກ. ໂອເຄເນາະ ເຮົາຈະມາຕິດຕັ້ງນຳກັນເລີຍເນາະ ພ້ອມກັນເລີຍເນາະ. ຄລິກອອກເນາະ ເຮົາຈະເຂົ້າໄປເບິ່ງເນາະ ໂປຣແກມທີ່ເຮົາໂຫຼດໄວ້. ໂອເຄ ເຮົາມາເບິ່ງໂປຣແກມເນາະ ໂປຣແກມທີ່ເຮົາໂຫຼດໄວ້ກໍຄືນີ້ເນາະ ເອົາໄວ້ເນາະ ນີ້ເນາະ ໂປຣແກມທີ່ເຮົາໂຫຼດ ແຕ່ຕົວນີ້ເປັນແຕກໄຟລ໌ເນາະ. ເອົາມາເບິ່ງຕົວນີ້ ໂຕທີ່ບໍ່ທັນແຕກໄຟລ໌ເນາະ ໂຕທີ່ບໍ່ທັນແຕກໄຟລ໌ມີຊື່ວ່າ ແລ້ວແຕ່ເຮົາປ່ຽນ ແລ້ວແຕ່ເຮົາຂຽນຊື່ມັນໃສ່ດອກ ນີ້ເດ້ ຊື່ວ່າ getintop.com ເນາະ .com ແລ້ວກະ Movavi Video ນີ້ເນາະ. ເມື່ອວິທີການແຕກໄຟລ໌ເນາະ ແລ້ວແຕ່ເນາະ ຊິແຕກໄວ້ຢູ່ໃສກໍໄດ້ ແຕ່ຂ້ອຍແຕກໄວ້ຢູ່ນີ້ເນາະ Extract here ເນາະ ຄລິກ Extract here. ໂອ້ຍ ລືມໄປ ກ່ອນທີ່ຊິແຕກໄຟລ໌ເນາະ ກ່ອນທີ່ຊິແຕກໄຟລ໌ນີ້ຕ້ອງປິດອິນເຕີເນັດເດີ ປິດອິນເຕີເນັດ. ຫຼັງຈາກປິດອິນເຕີເນັດແລ້ວກະໃຫ້ມາປິດ Windows Defender ເນາະ Windows Defender ຂຽນ ຊິຂຶ້ນມາດອກ ນີ້ Windows Defender ນີ້ເດ້ ນີ້ເດ້ ຂຽນ ເອົ້າ ຂຽນເບິດໆຊະ Windows ເອົາ Windows ຄັນມີມັນຈະຂຶ້ນມາດອກ ຂຽນສ່ຳຮອດສ່ຳນີ້ກໍໄດ້ ຮອດສ່ຳນີ້ກໍໄດ້ ຊິຊູມໃຫ້ເບິ່ງເນາະ ຂຽນສ່ຳນີ້ກໍໄດ້ເນາະ ນີ້ສ່ຳນີ້ ນີ້ ຂຽນຮອດສ່ຳ Windows ນີ້ມັນກໍຂຶ້ນມາເນາະ ມັນຈະຂຶ້ນມາຕົວນີ້ເນາະ ຂຶ້ນມາແບບນີ້ເນາະ ນີ້ ນີ້ແຫຼະ ເຮົາຕ້ອງເຂົ້າໄປປິດຕົວນີ້ກ່ອນເນາະ ເຂົ້າໄປ ຕົວນີ້ສະແດງວ່າມັນເປີດນີ້ ມັນເປີດມາອອນຢູ່ ແລ້ວເຮົາມາຂຽນເຂົ້າໄປອີກ. Windows Different Setting ເນາະ ຄລິກເຂົ້າໄປ ຄລິກເຂົ້າໄປມັນກໍອອຟເນາະ ຕົວນີ້ເນາະ. ຕອນທຳອິດມັນຈະເປີດມາຈັ່ງຊີ້ເນາະ ນີ້ເນາະ ມັນຈະເປີດມາຈັ່ງຊີ້ເນາະ. ເມື່ອມັນເປີດມາຈັ່ງຊີ້ນີ້ ໃຫ້ເຮົາປິດຕົວນີ້ເນາະ ປິດນີ້ເນາະ ປິດນີ້ເນາະ ໃຫ້ເຮົາທຳການປິດຕົວນີ້ເນາະ ປິດຕົວນີ້ ປິດຕົວນີ້ຮຽບຮ້ອຍເນາະ ແລ້ວກະອອກເນາະ ອິນເຕີເນັດກະບໍ່ໄດ້ເຊື່ອມ. ໂອເຄ ບາດນີ້ເຮົາມາເລີ່ມການຕິດຕັ້ງກັນເລີຍເນາະ. ເລີ່ມການຕິດຕັ້ງນີ້ກໍຄືແຕກໄຟລ໌ເນາະ ແຕກໄຟລ໌ແມ່ນໃຫ້ຄລິກຕົວນີ້ເນາະ ແຕ່ຕົວນີ້ເປັນພາສາອັນນີ້ເນາະ ຄືຊິໄດ້ດອກນີ້ extract here ເນາະ ຫຼືວ່າແລ້ວແຕ່ໄຟລ໌ຕົວນີ້ເຈົ້າຊິໄວ້ໃສກະຢ່າ. ເອົາຕົວນີ້ຊະ extract here ເນາະ ຄລິກນີ້ເນາະ. ແຕ່ຂອງຂ້ອຍມີເນາະ ຂອງຂ້ອຍມີ ມັນຈະເຕືອນຂຶ້ນມາແບບນີ້ເນາະ ບໍ່ແຕກດອກ. ເມື່ອເວລາແຕກໄຟລ໌ມັນຈະໄດ້ແບບໂຟເດີແບບນີ້ເນາະ ໄດ້ໂຟເດີແບບນີ້ Moviva ເນາະ. ມັນຊິຊູມໃຫ້ເບິ່ງ ນີ້ເນາະ ນີ້ເນາະ Moviva Video ນີ້ເນາະ ມັນຈະໄດ້ແບບນີ້ເນາະ. ໂອເຄ ແລ້ວເຮົາຈະເຂົ້າໄປຕິດຕັ້ງມັນເນາະ. ຕິດຕັ້ງແມ່ນກ່ອນອື່ນແມ່ນຄລິກຕົວນີ້ເນາະ ແລ້ວກະຄລິກຂວາ ແລ້ວກະ run ເນາະ run as ກະຄລິກ yes ຄລິກ yes ຖາມຕິດຕັ້ງ. ໂປຣແກຣມຊູມ ເມື່ອມາຮອດນີ້ເນາະ ເຮົາກະຄລິກເຂົ້າໄປ accept ເນາະ ແລ້ວກົດຕິດຕັ້ງເນາະ. ລໍຖ້າມັນຈະບຶດໜຶ່ງ ເພາະວ່າຄອມນີ້ ຄອມ Intel ເນາະ ມັນກະຊິຊ້າແດ່. ໂອເຄ ໂອເຄ ຮຽບຮ້ອຍແລ້ວເນາະ. ເມື່ອແລ້ວນີ້ ເມື່ອແລ້ວເຮົາຕິດຕັ້ງຮອດໄດ້ສ່ຳນີ້ແລ້ວ ເຮົາກະເຮັດຈັ່ງໃດບາດນີ້? ປິດເນາະ ປິດອອກໂລດຕົວນີ້ເນາະ. ປິດອອກ ປິດອອກແລ້ວເຮົາມາເຂົ້າພີ້ເນາະ ນີ້ເນາະ. ຊິຊູມໃຫ້ເບິ່ງ ເທື່ອບໍ່ເຫັນບໍ່ແຈ້ງ. ເອີຍ ນີ້ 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 Patch ນີ້ Patch Moviva ນີ້ເນາະ ແບບນີ້ເນາະ ໂຟເດີແບບນີ້ເນາະ ມັນຈະມີຢູ່ໃນຫັ້ນເນາະ. ໂອເຄ ບາດນີ້ເຮົາກໍຄລິກເຂົ້າໄປ ຄລິກເຂົ້າໄປ ກໍຖ້າກ່ອນຈັກໜຶ່ງ ຈັກໜຶ່ງ. ໂອເຄເນາະ ບາດນີ້ເຮົາກໍມາກັອບເອົາຕົວນີ້ເນາະ ຄລິກຂວາ ແລ້ວກໍມາເລືອກ copy ເນາະ. Copy ແລ້ວເຮົາຈະມາເບິ່ງ ເອົາເບິ່ງຢູ່ໜ້າຕ່າງນີ້ເນາະ ກະເຮົາຈະເຫັນວ່າ ນີ້ເນາະ ມັນຂຶ້ນມາໝ່ອງນີ້ເນາະ ໂປຣແກຣມ ແລ້ວເຮົາມາຄລິກຂວາເນາະ ຄລິກຂວາ ແລ້ວກະມາເລືອກ Open File Location ເນາະ Open File Location ເບິ່ງຢູ່ເທິງມີບໍ່? ໂອເຄ ແລ້ວເຮົາມາພາດໃສ່ເນາະ ພາດໃສ່ ປຶ້ມ ມາອີກໃສ່ເນາະ ນີ້ເນາະ ແລ້ວກໍຄລິກຂວາ ແລ້ວກໍກົດ Run ກົດ Yes ກົດ Yes ແລ້ວເຮົາກົດໝ່ອງນີ້ເນາະ Paste ເນາະ. ຫຼັງຈາກກົດ Paste ແລ້ວ ເຮົາກໍປິດອອກເນາະ. ໂອເຄ ຫຼັງຈາກກົດ Paste ແລ້ວ ເຮົາກໍກາອອກ. ຫຼັງຈາກອອກແລ້ວ ເຮົາມາລອງເຂົ້າໂປຣແກຣມເນາະ. ຄັນຖ້າບໍ່ ມັນເວລາເຮົາເຣນເດີຍັງບໍ່ໄດ້ເນາະ ຕ້ອງເຂົ້າໂປຣແກຣມເນາະ. ໂອເຄ ໜ້າຕາຂອງໂປຣແກຣມກໍຊິປະມານນີ້ເນາະ. ກໍຊິປະມານນີ້ແຫຼະ ໜ້າຕາຂອງເພິ່ນ ແບບວ່າລູກຫຼິ້ນມັນຫຼາຍເນາະ ລູກຫຼິ້ນ ເຊັ່ນຄືພວກນີ້ເນາະ ການີ້ເນາະ ນີ້ເນາະ ນີ້ເນາະ. ໂອເຄ ການໃຊ້ງານຂອງມັນນີ້ ກະຊິບໍ່ບອກເນາະ ມີໃຫ້ຕິດຕາມເນາະ. ແລ້ວ ຊິຕັດຄລິບໂຕນີ້ໃຫ້ເບິ່ງເນາະ ຕັດຄລິບໂຕນີ້ໃຫ້ເບິ່ງ ຄລິບທີ່ເຮົາອັດນີ້ແຫຼະ ຊິຕັດໃຫ້ເບິ່ງ ແລ້ວກະຢ່າລືມກົດໄລກົດແຊເນາະ ຜູ້ໃດທີ່ມັກເຮັດວິດີໂອເນາະ ຜູ້ໃດທີ່ມີຄອມສະເປັກບໍ່ສູງ ແລ້ວກະຕັດວິດີໂອຫຼິ້ນໆ ຫຼືວ່າຊິເຮັດວິດີໂອແບບງ່າຍໆ ແບບບໍ່ໄດ້ເພີເຟັກພໍປານໃດ ຄືແບບ Adobe Premiere ອີ່ຫຍັງຕ່າງໆເນາະ ແຕ່ວ່າໂຕນີ້ເຂົາວ່າໂອເຄເນາະ ໂອເຄພໍສົມຄວນ ເຊັ່ນຄືສຽງເພງ ມາຟັງນຳກັນເນາະ ສຽງເພງ ໂຕນີ້ອາດຊິບໍ່ໄດ້ຍິນເນາະ ຕ້ອງຖອດໄມ ມັນຈະມີເບິດເນາະ ເພາະວ່າເປັນໂປຣແກຣມທີ່ອັນນັ້ນເນາະ ທີ່ແບບວ່າໂອເຄນະ ເພາະວ່າສຽງໂຕນີ້ມີແຕ່ໄດ້ເບິດນີ້ເນາະ ນີ້ເນາະ ນີ້ເນາະ ນີ້ຍັງ ພວກຊຸມນີ້ນີ້ຍັງບໍ່ທັນໄດ້ດາວໂຫຼດເນາະ ເຮົາຕ້ອງເຊື່ອມເນັດແລ້ວກະມາດາວໂຫຼດໝ່ອງນີ້ເນາະ ຂໍເຕືອນໄວ້ເນາະ ມີໝ່ອງໜຶ່ງຊິເຕືອນ ໃສ່ລະ ມັນຈະໃຫ້ເຮົາຊື້ຫັ້ນນະ ເຮົາຊື້ ຖ້າຜູ້ໃດມີເງິນຊື້ຍິ່ງດີເນາະ ນີ້ໆ ເຮົາສາມາດ ຄືພວກຊຸມນີ້ນີ້ກະໃຊ້ໄດ້ ນີ້ ຊຸມນີ້ໃຊ້ໄດ້ ນີ້ວິດີໂອ ເວລາເຮົາເຮັດ ຢາກເຮັດວິດີໂອ ເຫັນເຂົາເຮັດໃນເພງຫຍັງຕ່າງໆນະ ແມັບໆ ແບບນີ້ນະ ແຕ່ວ່າເຮົາຢາກໄດ້ລູກຫຼິ້ນຫຼາຍກວ່ານີ້ເນາະ ເຮົາສາມາດທີ່ຈະເສີດ ແລ້ວກະພິມເຂົ້າໄປ ແຕ່ຫຍັງ ແຕ່ຕ້ອງຊື້ເນາະ ຕ້ອງຊື້ ຜູ້ໃດມີເງິນເນາະ ຊື້ນີ້ຕ້ອງມີບັດເຄຣດິດເນາະ ຕ້ອງມີບັດເຄຣດິດ ເວລາເຊື່ອມເນັດນີ້ ຖ້າມັນໃຫ້ອັບເດດເນາະ ຖ້າຜູ້ໃດບໍ່ມີເງິນທີ່ຈະຊື້ໂປຣແກຣມໂຕນີ້ ບໍ່ອັບເນາະ ປິດອອກແລ້ວເນາະ ເວລາເຮົາ ຖ້າມັນໃຫ້ອັບເດດອະ ເວລາເຮົາຄລິກເຂົ້າໄປ ເວລາເຮົາຄລິກເຂົ້າໄປ ມັນຈະອັນນັ້ນເນາະ ມັນຈະໃຫ້ເຮົາເສຍເງິນ ໂຕທີ່ເຮົາແຄຣັກຫັ້ນ ມັນຈະເອົາອອກເນາະ ຂອງເຮົາ ເອົາອອກແລ້ວກະເຮົາຫຼິ້ນບໍ່ໄດ້ ຕັດຕໍ່ບໍ່ໄດ້ເນາະ. ຄືບາງຄັ້ງນັ້ນຕັດຕໍ່ໄດ້ ແຕ່ວ່າເວລາເຮົາເຣນເດີ ມັນຈະມີກາກະບາດໝ່ອງນີ້ເນາະ ມາບັງວິດີໂອເນາະ ມາບັງວິດີໂອໝ່ອງນີ້ ມັນຈະບໍ່ເຫັນຮູບອີ່ຫຍັງຕ່າງໆເນາະ. ນີ້ລູກຫຼິ້ນ ລູກຫຼິ້ນນະວ່າຫຼາຍເນາະ ເຮົາບໍ່ຊື້ກະໄດ້ ສ່ຳນີ້ກະໂອເຄແຫຼະ ເພາະວ່າລູກຫຼິ້ນຫຼາຍໆ. ນີ້ເຈົ້າຊິເຮັດວິດີໂອແບບໝ່ອງວິດີໂອ ນີ້ຂອງຂວັນບໍ ອີ່ຫຍັງຕ່າງໆ ມີຫຼາຍເນາະ ກາຫົວໃຈບໍ ຄັນຮົ່ມບໍ ອີ່ຫຍັງເນາະ ນີ້ລູກຫຼິ້ນເນາະ ແບບນີ້ເນາະ ແສງແບບນີ້ໃນວິດີໂອເຈົ້ານະ. ວິທີການໃຊ້ມັນ ນີ້ ເອົາລູກຫຼິ້ນມາໃຫ້ເບິ່ງເນາະ ໂຊໃຫ້ເບິ່ງວ່າມັນຄັກແບບໃດນະ ເດ້ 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 ໂອ້ຍ ຫຼາຍໆເນາະ ຍັງຫຼາຍ ນີ້ຕົວໜັງສື ແລ້ວແຕ່ເນາະ ຊິເອົາຕົວໃດ ເລືອກຕົວໃດ ນີ້ ເອົາລະ ວິທີການໃຊ້ຫັ້ນ ຖ້າຜູ້ໃດຢາກເຮັດບໍ່ທັນໄດ້ເນາະ ເຮັດບໍ່ທັນເປັນເນາະ ວິທີປັບນີ້ປັບນັ້ນ ເຮັດນີ້ເຮັດນັ້ນ ກະຖ້າບໍ່ທັນໄດ້ກະສາມາດຄອມເມັນໄດ້ເນາະ ແລ້ວກະຊິສອນ EP 2 ໃຫ້ເນາະ ກ່ຽວກັບການໃຊ້ໂປຣແກຣມ Movavi Video Editor ເນາະ Plus ເນາະ. ໂອເຄ ກະວິດີໂອນີ້ກະຈົບເບິດເທົ່ານີ້ເນາະ ກະຖ້າຜູ້ໃດສົນໃຈກະສາມາດຄອມເມັນໄດ້ ແລ້ວກະຊິເຮັດ EP 2 ວິທີການຕັດຕໍ່ ວິທີການໃສ່ສຽງ ແອັດສຽງອີ່ຫຍັງຕ່າງໆເນາະ ແລ້ວກະວິທີການເຣນເດີ ຫຼືວ່າເອັກສະປອດມັນເນາະ. ໂອເຄ ແຕ່ຢ່າລືມກົດໄລ້ເນາະ ກົດແຊໃຫ້ໝູ່ເນາະ ຜູ້ໃດທີ່ບາງຄັ້ງໝູ່ເຂົາຢາກອັນນັ້ນນະ ກໍຢ່າລືມບອກກັນຕໍ່ໆໄປເນາະ.